ເຄເນາະ ດຽວມື້ນີ້ຈະມາແຊຈຸດເດັ່ນທີ່ສາມາດສ້າງກຳໄລໃນຕະຫຼາດ BX Trade ໄດ້ເນາະ. ຄລິບວິດີໂອນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນໃຫ້ຄົນໃດເຂົ້າມາລົງທຶນທັງນັ້ນ. ການລົງທຶນມີຄວາມສ່ຽງ, ຄວນສຶກສາ ແລະ ພິຈາລະນາໃຫ້ດີກ່ອນລົງທຶນ. ການລົງທຶນບໍ່ໄດ້ເໝາະສຳລັບທຸກໆຄົນສະເໝີໄປ, ສະນັ້ນຄວນລະມັດລະວັງ ແລະ ສຶກສາໃຫ້ດີກ່ອນລົງທຶນ. ແນ່ນອນເນາະ ມື້ນີ້ດຽວຂ້ອຍຈະມາເທຣດງົບທີ່ວ່ານ້ອຍ ແລ້ວສ້າງກຳໄລທີ່ວ່າຄ່ອນຂ້າງວ່າຈະຫຼາຍແດ່ ກໍເປັນຄວາມສ່ຽງທີ່ວ່າສູງ. ແຕ່ໃນງົບ 81 ໂດລານີ້ຂ້ອຍຮັບຄວາມສ່ຽງໄດ້ເນາະ. ຄືການເທຣດຂອງຂ້ອຍມື້ນີ້ຈະແນ່ນອນຈະໃສ່ Bollinger Band ໃນການຊ່ວຍວິເຄາະຕະຫຼາດ ແລະ ຈະເນັ້ນທີ່ອໍເດີທີ່ໝັ້ນໃຈ ແລ້ວຈະອອກລັອດທີ່ວ່າໃຫຍ່ໜ້ອຍໜຶ່ງເນາະ ເພື່ອຈະເປັນການທຳກຳໄລເຮົາໄດ້ຄ່ອນຂ້າງວ່າຈະໄວ. ຖ້າຫາກວ່າເຮົາຢູ່ດົນໃນຕະຫຼາດຫຼາຍຈົນເກີນໄປ ໂອກາດເຮົາຈະພາດໃຫ້ກັບຕະຫຼາດຖືວ່າມີສູງຫຼາຍເນາະ. ສະນັ້ນ ເຮົາຄວນທີ່ຈະອ່ານກຣາຟຕະຫຼາດໃຫ້ມັນອອກ ແລ້ວທຳກຳໄລໃຫ້ມັນໄວ ແລ້ວອອກຈາກຕະຫຼາດໃຫ້ມັນໄວຄືດຽວກັນ. ດຽວມາເບິ່ງແນວນີ້ໄປນຳກັນເນາະ. ການທີ່ຂ້ອຍຈະອ່ານກຣາຟ ຄືຂ້ອຍຈະຕີອະດີດຂອງມັນກ່ອນເນາະ. ຄົນໃດທີ່ວ່າຍັງບໍ່ເຂົ້າໃຈຈຸດອະດີດ ຫຼື ປັດຈຸບັນ ກໍສາມາດຕີແບບຂ້ອຍນີ້ໄດ້ ຄືຂ້ອຍຈະຕີໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ສຳລັບຕົວຂ້ອຍບໍ່ຕີເລີຍກໍໄດ້ເນາະ ບໍ່ຕີເລີຍກໍໄດ້ ແຕ່ນີ້ຂ້ອຍຈະຕີໃຫ້ເນາະ. ໂອເຄ ບັດນີ້ ເລືອກທີ່ຈະຂາຍແຕ່ບໍ່ທັນ ກໍບໍ່ເປັນຫຍັງເນາະ. ເຮົາກໍມາສັງເກດເບິ່ງ ແລ້ວມາເບິ່ງທີ່ກຣາຟຂອງ Ethereum ເນາະ. ຊຶ່ງ Ethereum ນີ້ຄ່ອນຂ້າງວ່າໂອເຄໜ້ອຍໜຶ່ງເນາະ. ດຽວເຮົາຈະມາວິເຄາະເບິ່ງນຳກັນເນາະ. ເມື່ອກີ້ກໍຄືກຣາຟຂອງ Litecoin ໄປບໍ່ທັນ ຄ່ອນຂ້າງວ່າຈະຊ້າແດ່ເນາະ. ດຽວເຮົາມາເບິ່ງຈຸດເດັ່ນຂອງມັນໃນໂຊນນີ້. ໂອເຄ ໃນໂຊນນີ້ ໂອ້ ຕະຫຼາດຖືວ່າງາມເດ້ ໃນໂຊນນີ້ ຖ້າເບິ່ງຕະຫຼາດໂດຍລວມເນາະ ງາມຫຼາຍເນາະ. ຈາກນັ້ນເຮົາກໍມາຕີຖານອະດີດຂອງມັນໃນບໍລິເວນປະມານນີ້ເນາະ. ຈາກນັ້ນເຮົາກໍມາວິເຄາະປັດຈຸບັນ ແລະ ອ່ານອະນາຄົດຂອງມັນເລີຍເນາະ ເພື່ອຈະທຳກຳໄລໃນຕະຫຼາດ. ແນ່ນອນເນາະ ຖ້າຫາກວ່າແທ່ງທຽນສີຂຽວນີ້ຂຶ້ນໄປຕັດແບບນີ້ ຂ້ອຍເລືອກທີ່ຈະຕາມຊື້ແນ່ນອນເນາະ ແນ່ນອນເລີຍ ຊື້ຂຶ້ນໄປ ໂອກາດທີ່ມັນຈະຂຶ້ນໄປຫາໃນບໍລິເວນຂອງແນວຕ້ານຖືວ່າມີສູງຫຼາຍ. ທຸກໆຄັ້ງທີ່ຂ້ອຍຈະອອກອໍເດີໄປ ຂ້ອຍຈະອະທິບາຍໃຫ້ທຸກຄົນແບບລະອຽດເນາະ. ຈາກທີ່ຈຸດທີ່ມັນຕັດບໍລິເວນນີ້ ໂອກາດທີ່ມັນຈະຂຶ້ນຕໍ່ມີສູງ ມີສູງເນາະ. ໃນໂຊນນີ້ ປັດຈຸບັນນີ້ມັນກໍຍັງລົງເປັນແດງ ດຽວມັນຈະດີດຂຶ້ນໄປໄດ້ເນາະ ເພາະວ່າໂຊນນີ້ແຮງຊື້ເຂົ້າມາຫຼາຍເລີຍເນາະ ແຮງຊື້ເຂົ້າມາຫຼາຍ ໂອກາດທີ່ມັນຈະປິດຂຽວກໍຖືວ່າມີສູງເລີຍແຫຼະ. ເປັນອໍເດີຄ່ອນຂ້າງວ່າໝັ້ນໃຈຫຼາຍເນາະ. ໂອເຄ ໂອ້ ຈັ່ງໃດ ໜຶ່ງ ສວຍ. ເຫັນບໍ່ ຈຸດໃດທີ່ເຮົາໝັ້ນໃຈ ຄືເຮົາເນັ້ນອອກອໍເດີທີ່ໃຫຍ່ ແລະ ຢູ່ກັບຕະຫຼາດບໍ່ດົນ. ຊຶ່ງບໍລິເວນຈຸດນີ້ຂ້ອຍຈະໃຊ້ເປັນປະຈຳ ເພາະວ່າເປັນຈຸດທີ່ທຳກຳໄລໄດ້ຫຼາຍທີ່ສຸດເນາະ. ຈຸດທີ່ມັນຕັດເສັ້ນສີສົ້ມນີ້ຄືແທ່ງທຽນສີຂຽວຂຶ້ນໄປຕັດໃຫ້ທຸກຄົນຕາມຊື້ທັນທີເນາະ. ແນ່ນອນໃນກໍລະນີທີ່ເປັນແທ່ງທຽນສີແດງລົງມາຕັດແບບນີ້ ແລະ ເບິ່ງການເບຣກເອົາຂອງມັນ. ໂອເຄ ຕອນນີ້ດຽວຈະເລືອກທີ່ຈະຕາມຊື້ກ່ອນເນາະ ຊື້ກ່ອນໜຶ່ງອໍເດີ. ເພາະວ່າໃນໂຊນບໍລິເວນນີ້ມັນໄດ້ລົງມາຕິດກັບຖານຄົນທີ່ຕ້ອງການຊື້ຊັບສິນຄ່ອນຂ້າງວ່າຈະສູງກ່ອນ. ໃຫ້ສັງເກດແບບໃດຈຶ່ງເຫັນວ່າຖານຄົນທີ່ຈະຊື້ສູງກ່ອນ? ສັງເກດຈຸດນີ້ເນາະ ບໍລິເວນຈຸດນີ້ເລີຍ ເຫັນບໍ່? ມັນໄດ້ລົງມາໃກ້ກັບຈຸດບໍລິເວນທີ່ມັນເຄີຍເກີດແທ່ງທຽນສີຂຽວກັບໂຕ. ເຫັນບໍ່? ບໍລິເວນຈຸດນີ້ ແລະ ແທ່ງທຽນທີ່ເຮົາລໍຖ້າອໍເດີກໍເປັນແທ່ງທຽນໂຕນີ້ເລີຍເນາະ. ຖືວ່າອໍເດີນີ້ຜ່ານໄປເນາະ ກໍບໍ່ເປັນຫຍັງເນາະ ເຮົາຈະເບິ່ງອໍເດີຖັດໄປ. ການເທຣດ ຫຼື ເທັກນິກມັນຈະບໍ່ວິນຮ້ອຍເນາະ ສິ່ງສຳຄັນຄືການທີ່ເຮົາຈະວິເຄາະຕະຫຼາດໄດ້ແບບແມ່ນຍຳ ແລ້ວອອກອໍເດີລັອດທີ່ວ່າໃຫຍ່ ແລ້ວທຳກຳໄລໃຫ້ມັນໄວ ແລ້ວອອກຈາກຕະຫຼາດໃຫ້ມັນໄວເຊັ່ນດຽວກັນ. ຊຶ່ງກໍລະນີດຽວແນ່ນອນຂ້ອຍຈະໄປຢູ່ທີ່ 60 ໂດລາເລີຍເນາະ. ເຮົາຈະມາສັງເກດເບິ່ງໃນຈຸດໆນີ້ໄປນຳກັນ. ໂອເຄ ຖ້າຫາກວ່າບໍລິເວນນີ້ມັນບໍ່ສາມາດທີ່ຈະທະລຸຖານ ຊື້ຂຶ້ນເລີຍ. ໂອ້ຍ ບໍ່ທັນເນາະ. ກໍບໍ່ເປັນຫຍັງ ດຽວຈະອະທິບາຍພື້ນຖານຂອງມັນເນາະ. ຊຶ່ງໃນບໍລິເວນນີ້ ຖ້າທຸກຄົນເຫັນແບບນີ້ ສາມາດທີ່ຈະຊື້ຂຶ້ນໄປຕໍ່ໄດ້ ເພາະວ່າຈາກຈຸດນີ້ຕະຫຼາດມັນຈະຂຶ້ນໄປຕັດກັບເສັ້ນສີສົ້ມ. ຕະຫຼາດມັນຈະຂຶ້ນໄປຕັດກັບເສັ້ນສີສົ້ມ ຈາກນັ້ນມັນຈຶ່ງຈະສະແດງຫຼັກຖານ ຫຼື ພື້ນຖານຈຸດເດັ່ນຂອງມັນ ເພື່ອທີ່ຈະລົງມາເປັນແທ່ງແດງ ເຫັນບໍ່? ຖ້າຫາກວ່າມັນຂຶ້ນໄປຕ່ຳແລ້ວບໍ່ຕັດຂຶ້ນ ມັນຈະເປັນແດງ, ແຕ່ກໍລະນີມັນຂຶ້ນໄປຕັດກາຍ ມັນຈະເປັນຂຽວ. ດຽວມາເບິ່ງແນວເຣນີ້ເນາະ. ເອົາເດີ ເມື່ອກີ້ຄືບໍ່ທັນ ຄືເຮົາຈະອະທິບາຍພື້ນຖານໄປແບບນີ້. ຄົນໃດທີ່ບໍ່ເຂົ້າໃຈການອ່ານ ອະດີດຂອງມັນຄືສາມາດຕີກຣາຟເປັນແບບນີ້. ຄືຕົວນີ້ຂ້ອຍຈະຕີໃຫ້ທຸກຄົນເບິ່ງເປັນກໍລະນີສຶກສາ. ເຮົາວິເຄາະຈາກຈຸດນີ້ມາຈົນຮອດປັດຈຸບັນ ແລ້ວເຮົາອ່ານອະນາຄົດມັນໄປ. ແນ່ນອນ ຖ້າຫາກວ່າມັນຕັດແບບນີ້ ຊື້ເລີຍ ໂອເຄ ອອກໄປອີກໜຶ່ງລັອດເນາະ. ຄ່ອນຂ້າງວ່າຈະເປັນອໍເດີທີ່ໝັ້ນໃຈຫຼາຍ ໝັ້ນໃຈຫຼາຍເລີຍແຫຼະ ອໍເດີນີ້ເນາະ. ເພາະວ່າແທ່ງທຽນສີຂຽວນີ້ມັນໄດ້ຂຶ້ນໄປຕັດກັບເສັ້ນສີສົ້ມທີ່ຂ້ອຍໄດ້ບອກໄປເມື່ອກີ້ເນາະ. ເມື່ອກໍລະນີແທ່ງທຽນສີຂຽວຂຶ້ນໄປຕັດເສັ້ນສີສົ້ມນີ້ ໃຫ້ທຸກຄົນຕາມຊື້ເລີຍເນາະ ຕາມຊື້. ໂອກາດທີ່ເຮົາຈະທຳກຳໄລຝັ່ງບາຍຖືວ່າມີສູງເນາະ. ກໍມາລຸ້ນເບິ່ງສາມາດດີດຂຶ້ນໄປໄດ້ຫຼືບໍ່ເນາະ. ປັດຈຸບັນນີ້ກໍສາມາດທີ່ຈະດີດຂຶ້ນແລ້ວ ໂອເຄ ສວຍ ຖືວ່າມີກຳໄລຄ່ອນຂ້າງວ່າຈະໂຕເລີຍເນາະ ໃນຮອບນີ້. ເຫັນວ່າການເທຣດໂດຍນຳໃຊ້ Bollinger Band ກໍງ່າຍໆແບບນີ້ເນາະ. ເບິ່ງຈຸດທີ່ມັນຕັດກັບເສັ້ນສີສົ້ມ ເປັນແທ່ງທຽນສີຂຽວຊື້ ແຕ່ເປັນແທ່ງທຽນສີແດງຂາຍເທົ່ານັ້ນ. ດຽວຂ້ອຍຈະອອກໃຫ້ທຸກຄົນເບິ່ງອີກໜຶ່ງອໍເດີເນາະ ຄືຈະອະທິບາຍໄປຈຸດເຂົ້າຈຸດອອກໄປພ້ອມ. ຊຶ່ງປັດຈຸບັນແນ່ນອນຝັ່ງນີ້ຈະເປັນຝັ່ງຊື້ຫຼາຍກ່ອນ ເມື່ອມັນຍັງຢູ່ໃນກອບດ້ານເທິງຂອງມັນເນາະ ໂອກາດເຮົາຈະທຳກຳໄລຝັ່ງບາຍຖືວ່າຍັງມີຫຼາຍຢູ່ເນາະ. ຢາກໃຫ້ທຸກຄົນໄປເບິ່ງ ແລະ ສຶກສາໃຫ້ມັນດີ ກໍຄືຈຸດທີ່ມັນຕັດກັນ. ຂ້ອຍຈະໝາຍໃຫ້ເບິ່ງອີກຄັ້ງໜຶ່ງເນາະ ວ່າຄວນເຂົ້າຈຸດໃດ. ເຫັນບໍ່ ແທ່ງທຽນສີແດງນີ້ ຫາກຈວບກັບແທ່ງທຽນສີແດງທີ່ມັນຕັດກັບເສັ້ນສີສົ້ມລົງມາໃຫ້ຂາຍເລີຍ. ແຕ່ກໍລະນີພົບກັບແທ່ງທຽນສີຂຽວຂຶ້ນໄປຕັດກັບເສັ້ນສີສົ້ມແບບນີ້ ໃຫ້ທຸກຄົນຕາມທີ່ຈະຊື້ຂຶ້ນ ຊື້ຂຶ້ນເລີຍເນາະ. ຕົວນີ້ຈະເປັນຈຸດທີ່ທຳກຳໄລໄດ້ຫຼາຍເນາະ ຈຸດທີ່ທຳກຳໄລໄດ້ຫຼາຍ. ການເຮົາຈະເທຣດໂດຍນຳໃຊ້ Bollinger Band ກໍປະມານນີ້ເລີຍ ງ່າຍໆເນາະ ງ່າຍໆ ບໍ່ຊັບຊ້ອນ ແລະ ສາມາດທີ່ຈະທຳກຳໄລເຫັນຜົນດີ. ຊຶ່ງພອດຂອງເຮົາຖືວ່າໂຕຄ່ອນຂ້າງວ່າຫຼາຍເລີຍ ຈາກງົບຂອງເຮົາ 81 ດອນ ປັດຈຸບັນນີ້ 194 ຖືວ່າ 100 ປາຍຫຼຽນ ໃນຮອບນີ້ເນາະ. ຖືວ່າຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະ. ຝາກຕິດຕາມຊ່ອງຂອງຂ້ອຍໄວ້ເນາະ ດຽວຈະມາແຊຄວາມຮູ້ດີໆໃຫ້ທຸກຄົນໄດ້ເບິ່ງກ່ຽວກັບການນຳໃຊ້ Bollinger Band ທຸກໆມື້ເນາະ. ດຽວພົບກັນໃນຄລິບວິດີໂອໜ້າເນາະທຸກຄົນ ຂອບໃຈຫຼາຍ.